ມາເດີທຸກຄົນ ກິນອາຫານຕົ້ມໝີ່ເນາະມື້ນີ້ ອາຫານຕົ້ມໝີ່ ຕົ້ມໝີ່ແຊບໆ ມື້ນີ້ເນາະ ລອງເບິ່ງວ່າຈະເປັນລົດຊາດແບບໃດ. ຂ້ອຍຜູ້ດຽວ ຂ້ອຍກິນຜູ້ດຽວເດີ ສຸເຈົ້າ ສຸເຈົ້າໃຜຊິກິນໝົດບາດນີ້. ຂ້ອຍກິນຕົ້ມໝີ່ເດີນີ້ ອາຫານຫຼັກຄືຕົ້ມໝີ່ເດີພີ່ນ້ອງເດີ. ມາເດີກິນ ໃຜຢາກກິນຕົ້ມໝີ່ມານຳກັນເດີ ກິນຕົ້ມໝີ່ນຳກັນ ແຊບໆ ເລີຍນີ້. ຕົ້ມໝີ່ໃສ່ນ້ຳຕານ ໃຜເຄີຍເຮັດແດ່? ນີ້ຄືການຕົ້ມໝີ່ຂອງຂ້ອຍ ແບບຈະແຕກຕ່າງກັບຄົນອື່ນ. ຕົ້ມໝີ່ແບບນີ້ນີ້ຖືວ່າສຸດຍອດເລີຍ ຖ້າໃຜແນະນຳໄປເຮັດນີ້ ແບບຫວານນົວ ຫວານໆ ໜ້ອຍໜຶ່ງ ຂອງມັກເລີຍແບບນີ້ ຄືອາຫານຫຼັກຄືຕົ້ມໝີ່ ນີ້ແຫຼະຊີວິດ ຕົ້ມໝີ່ ດົນໆ ກິນເທື່ອໜຶ່ງຕົ້ມໝີ່.